ຮອດຍາມຮອດໂມງແລ້ວພີ່ນ້ອງເອີຍ ເຮັດຢູ່ເຮັດກິນມື້ນີ້. ມື້ນີ້ໄດ້ເມນູແກງປາພີ່ນ້ອງ ໄດ້ເມນູແກງປາດຸກ ປາດຸກນ້ອຍກໍພໍດີແກງ ກໍພໍດີເຮັດກິນສ່ຳນີ້ ພໍດີແຊບ. ມາເດີ ມາເດີ ເຮັດກິນ. ບ້ານພີ່ນ້ອງໄດ້ຫຍັງກິນແລງມື້ນີ້? ອັນນີ້ກະເປັນໝາກບວບອ່ອນແດ່ ໝາກບວບແກ່ແດ່ ເອົາມາແຕ່ສວນເນາະ. ແລ້ວກະແມ່ບ້ານຂ້ອຍຂຸດຈິຫຼໍ່ ຊິໃສ່ຈິຫຼໍ່ນຳນີ້ ແກງຈິຫຼໍ່ໃສ່ກັບອັນປາດຸກນີ້ແຫຼະ. ແລ້ວກະຫັນມາທາງນີ້ກະພໍດີຕົ້ມນ້ຳຮ້ອນເດືອດແລ້ວນີ້ເນາະ ເຮົາກໍຕຳໝາກເຜັດລົງ ໝາກຂາມລົງ ລົງຢູ່ໃນນີ້ຫັ້ນ. ມາ ຝາກກົດໄລກົດແຊເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ແດ່ເດີ ພໍໄດ້ເຮັດຄລິບຕໍ່ໄປນີ້ນະ ເຮັດຄືບ້ານຄືເມືອງເພິ່ນ ຄຣີເອເຕີມືໃໝ່. ຝາກກົດຕິດຕາມເດີພີ່ນ້ອງ. ແລ້ວກະໂຕນີ້ແຫຼະເປັນປາດຸກ ເຮົາລ້າງ ເຮົາຫັ່ນຮຽບຮ້ອຍແລ້ວເນາະ ລ້າງນ້ຳສະອາດຮຽບຮ້ອຍພຸ້ນແຫຼະ ສາມສີ່ນ້ຳພຸ້ນແຫຼະ ລ້າງຄັກໃນປາຍາມນີ້ຈະຄາວພີ່ນ້ອງເອີຍ ຝົນຍັງບໍ່ຢຸດ. ຫຼັງຈາກໝໍ້ພົດ ຫຼືວ່າໝໍ້ເດືອດ ພາສາບ້ານນອກບ້ານນາເຮົາກະໝໍ້ພົດຫັ້ນແຫຼະ ຕັກຟອງອັນນີ້ອອກເດີພີ່ນ້ອງເດີ ຟອງຄາວປານີ້ນະ ຕັກອອກອັນນີ້ຮະ ນ້ຳຄາວນ້ຳເລືອດນີ້ແຫຼະ ຕັກອອກ. ຕອນໝາກເຜັດທີ່ວ່າເຮົາບໍ່ໄດ້ກິນໄດ້ ເຮົາກໍເອົາອອກ ເພາະວ່າຕຳໝາກເຜັດແບບຫຍາບໆຫັ້ນນະ ອອກນຳອັນນີ້. ມາຮອດຂັ້ນນີ້ກໍເອົາໝາກບວບລົງພີ່ນ້ອງ ນ້ຳເຮົາເດືອດແລ້ວກໍປາກໍຄືຊິເປື່ອຍແລ້ວ ເອົາໝາກບວບລົງບາດນີ້. ຫຼັງຈາກໝໍ້ເດືອດແລ້ວກໍເອົາເຄື່ອງລົງພີ່ນ້ອງ ຜັກອີ່ຕໍອີ່ຕູລົງ ຫອມໆເລີຍແກງປາມື້ນີ້. ມາເດີ ມາເດີພີ່ນ້ອງ ໄດ້ກິນເຂົ້ານຳກັນເດີ. ບ້ານພີ່ນ້ອງໄດ້ຫຍັງກິນແລງເນາະ? ເຫັດປວກອອກບໍ່ທາງເຂດບ້ານພີ່ນ້ອງເນາະ? ທາງບ້ານຜູ້ຂ້າຍັງບໍ່ເຫັນເດີເຫັດປວກເດີ ເຫັນແຕ່ປານີ້ແຫຼະ. ມື້ນີ້ກິນແກງປາດຸກມື້ນີ້. ມາ ມາ ຝາກກົດຕິດຕາມເດີພີ່ນ້ອງເດີ ກົດໄລກົດແຊໃຫ້ແດ່ເດີ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ກິນແກງປາຫອມໆ ໝາກບວບ ໃສ່ໝາກບວບເຖົ້າແດ່ນີ້ນະ ໝາກບວບຫ້າວນີ້ນະ ອາໄສກິນຫອມກິນຫວານຊື່ໆນະ. ມີດອກມີຫຍັງແດ່ ມີຈິດອກຈິດລໍ ເປັນຕາແຊບຢູ່ບໍ່ພີ່ນ້ອງ? ມາ ມາ ກິນເຂົ້າແລງນຳກັນ.